ສະບາຍດີພີ່ນ້ອງທີ່ຮັກແພງໃນອົງພະເຢຊູຄຣິດທຸກທ່ານ. ມື້ນີ້ກໍເປັນໂອກາດດີທີ່ພວກເຮົາຈະໄດ້ມາຮັບຟັງພະຄຳຂອງພະເຈົ້າຮ່ວມກັນເນາະ. ຂອບອົກຂອບໃຈທ່ານຜູ້ຟັງທີ່ໄດ້ຕິດຕາມຮັບຟັງໃນການປະກາດພະຄຳຂອງພະເຈົ້າ ທີ່ຂ້າພະເຈົ້າເອງກໍເປັນຜູ້ດຳເນີນລາຍການນີ້. ຊີວິດຂອງທ່ານເຄີຍມີຄວາມສັດທາ, ມີຄວາມຈົງຮັກພັກດີຕໍ່ຜູ້ໃດຫຼາຍທີ່ສຸດ? ໃຫ້ລອງຄິດເບິ່ງວ່າພວກເຮົາເຄີຍມີຄວາມເຊື່ອ, ມີຄວາມສັດທາຜູ້ໃດຫຼາຍທີ່ສຸດ? ເຮົາອາດຈະສັດທາອົງພະສາສະດາຂອງສາສະໜາ, ເຮົາອາດຈະມີຄວາມສັດທາ, ມີຄວາມຈົງຮັກພັກດີຕໍ່ພະມະຫາກະສັດ, ຕໍ່ຜູ້ນຳປະເທດ, ຕໍ່ພໍ່ແມ່, ຕໍ່ຄູບາອາຈານ ຫຼືວ່າຕໍ່ຫຼວງພໍ່ນັ້ນຫຼວງພໍ່ນີ້ເນາະ. ຫຼືວ່າສ່ວນຫຼາຍຄົນເຮົານີ້ມີຄວາມສັດທາຕົວເຮົາເອງເດ້ເນາະ. ຖ້າເຮົາມີຄວາມເຊື່ອ, ມີຄວາມສັດທາຜູ້ໃດ, ເຮົາກໍຕ້ອງເຮັດຕາມໃຈຜູ້ນັ້ນທຸກຢ່າງແມ່ນບໍ່? ມາຟັງຄຳເວົ້າຂອງອັກຄະສາວົກຂອງພະເຢຊູຄົນໜຶ່ງທີ່ໄດ້ກ່າວໄວ້ໃນໜັງສືກາລາເຕຍບົດທີ 1 ຂໍ້ 10 ລາວໄດ້ບອກວ່າ, ບັດນີ້ເຮົາພະຍາຍາມເອົາໃຈມະນຸດຊັ້ນບໍ? ບໍ່, ເຮົາຢາກໃຫ້ພະເຈົ້າພໍໃຈຕ່າງຫາກ. ເຮົາຢາກພະຍາຍາມເຮັດໃຫ້ຖືກໃຈມະນຸດຊັ້ນບໍ? ຖ້າເຮັດເຊັ່ນນັ້ນ, ເຮົາກໍບໍ່ໄດ້ເປັນຜູ້ຮັບໃຊ້ຂອງພະຄຣິດ. ອັນນີ້ຄືຄຳເວົ້າຂອງທ່ານອັກຄະສາວົກເປົາໂລເນາະ. ພີ່ນ້ອງເດ ມີຄວາມສັດທາຜູ້ໃດເປັນພິເສດໃນຊີວິດຂອງທ່ານ? ເທື່ອໜຶ່ງ ອັກຄະສາວົກຂອງພະເຢຊູສອງຄົນກຳລັງເທດສະໜາສັ່ງສອນພະຄຳຂອງພະເຈົ້າຢູ່ໃນລະບຽງວິຫານໂບດຂອງພວກຢິວເນາະ. ພວກຢິວ ແລະ ພວກສະດູກາຍ, ພວກທີ່ມີອຳນາດເດັດຂາດທາງການເມືອງ ໄດ້ເອີ້ນເປໂຕກັບໂຢຮັນໄປຂູ່ ບໍ່ໃຫ້ສັ່ງສອນແບບນີ້ອີກຈັກເທື່ອ. ໃນໜັງສືພະທຳກິດຈະການບົດທີ 4 ຂໍ້ 16 ເຖິງ 20 ໄດ້ບອກວ່າ, ພວກເຮົາຈະຕ້ອງເຮັດຢ່າງໃດກັບຄົນທັງສອງນີ້? ເພາະວ່າທຸກຄົນໃນນະຄອນເຢຣູຊາເລັມຕ່າງກໍຮູ້ວ່າແມ່ນພວກເຂົາໄດ້ເຮັດການອັດສະຈັນຍິ່ງໃຫຍ່ນີ້ ແລະ ພວກເຮົາກໍປະຕິເສດບໍ່ໄດ້. ແຕ່ເພື່ອບໍ່ໃຫ້ເລື່ອງນີ້ແຜ່ຂະຫຍາຍອອກໄປຕື່ມອີກໃນທ່າມກາງຄົນທັງຫຼາຍ, ຈົ່ງສັ່ງຫ້າມ ແລະ ຂູ່ຄົນເຫຼົ່ານີ້ບໍ່ໃຫ້ກ່າວໃນນາມຊື່ຂອງພະເຢຊູນີ້ອີກຕໍ່ໄປເດັດຂາດ. ດັ່ງນັ້ນ, ພວກເຂົາຈຶ່ງເອີ້ນເປໂຕກັບໂຢຮັນເຂົ້າມາ ແລະ ສັ່ງຢ່າງເດັດຂາດບໍ່ໃຫ້ກ່າວສັ່ງສອນສິ່ງເຫຼົ່ານີ້ໃນນາມຂອງພະເຢຊູ. ແຕ່ເປໂຕກັບໂຢຮັນຕອບພວກເຂົາວ່າ, ພວກທ່ານຈົ່ງພິຈາລະນາເອົາເອງເຖີດ ວ່າທີ່ຈະຟັງຄວາມຂອງພວກທ່ານ ຫຼື ຈະຟັງຄວາມຂອງພະເຈົ້າ. ອັນໃດເປັນສິ່ງທີ່ຖືກຕ້ອງໃນສາຍຕາຂອງພະເຈົ້າ? ການຮັບໃຊ້ໃນການປະກາດພະບາລະມີຄຸນຂອງພະເຈົ້າເນຍ ຈະຕ້ອງມີບັນຫາ, ເພາະວ່າຕັ້ງແຕ່ໃສແຕ່ໃດມາ ທຸກຍຸກທຸກສະໄໝ ມີບັນຫາຖືກຈັບຖືກກຸມກັນທັງນັ້ນ. ຖ້າບໍ່ມີບັນຫາກັບຄົນນອກ ກໍອາດຈະມີບັນຫາກັບຄົນທີ່ນັບຖືພະເຈົ້າຄືກັນ. ເຊັ່ນພວກຢິວນີ້ແຫຼະທີ່ນັບຖືພະເຈົ້າ, ແຕ່ກໍຍັງເຮັດໃຫ້ພວກອັກຄະສາວົກເຫຼົ່ານີ້ມີບັນຫາໃນການປະກາດ, ໃນການເວົ້າເລື່ອງຂອງພະເຈົ້າໃຫ້ຄົນຟັງເນາະ. ແຕ່ພວກເຂົາກໍໄດ້ຮັບການກົດຂີ່ຂົ່ມເຫງພວກຄຣິສຕຽນທີ່ເຊື່ອສັດທາໃນພະເຢຊູ, ແຕ່ເຮົາເອງກໍຈະຕ້ອງອົດ ເຮັດທຸກສິ່ງທຸກຢ່າງຕາມນ້ຳພະໄທຂອງພະເຈົ້າ ໃຫ້ມີໝາກມີຜົນຕາມມາ. ຄົນທີ່ເປັນຄຣິສຕຽນ, ຄົນທີ່ນັບຖືພະເຈົ້າຢ່າງຖືກຕ້ອງເນຍ ມັນຈະຕ້ອງມີບັນຫາເກີດຂຶ້ນ. ມີຄົນທີ່ກຽດຊັງ, ມີຄົນບໍ່ພໍໃຈ, ມີຄົນທີ່ຂູ່ເຂັນ, ບໍ່ຢາກຈະໃຫ້ປະຕິບັດ, ບໍ່ຢາກຈະໃຫ້ຮັບໃຊ້ອົງພະຜູ້ເປັນເຈົ້າອີກຕໍ່ໄປ. ໃນສະໄໝພວກຢິວກໍເປັນແບບນັ້ນ. ໜັງສືກາລາເຕຍບົດທີ 5 ຂໍ້ 22 ເຖິງ 23 ແຕ່ວ່າຄົນຂອງພະເຈົ້າຈະຕ້ອງມີຜົນຂອງພະວິນຍານປະຈຳຢູ່ໃນໂຕ. ຜົນຂອງພະວິນຍານນັ້ນກໍຄືວ່າ ຄວາມຮັກ, ຄວາມຊື່ນຊົມຍິນດີ, ຄວາມສັນຕິສຸກ, ຄວາມອົດທົນນານ, ຄວາມເມດຕາປານີ, ຄວາມດີ, ຄວາມສັດຊື່, ຄວາມສຸພາບອ່ອນຫວານ, ການຮູ້ຈັກບັງຄັບຕົນ. ກົດໝາຍນີ້ບໍ່ມີຫ້າມ. ເລື່ອງທີ່ວ່າເຮົາຈະຕ້ອງເປັນຄົນທີ່ສະແດງຄວາມຮັກຕໍ່ຄົນອື່ນ, ເລື່ອງທີ່ວ່າເຮົາມີຄວາມຊື່ນຊົມຍິນດີໃນຊີວິດຂອງເຮົາ, ເລື່ອງທີ່ວ່າເຮົາມີສັນຕິສຸກ, ມີຄວາມອົດທົນ, ມີຄວາມດີ ມີຄວາມປານີ ມີຄວາມສັດຊື່ ເປັນຄົນສຸພາບອ່ອນຫວານ ບໍ່ເປັນຄົນແຂງກະດ້າງ ບໍ່ເປັນຄົນທີ່ໜ້າກຽດໜ້າຊັງ ແລະ ເຮົາຈະຕ້ອງຮູ້ຈັກບັງຄັບຕົນ. ນີ້ແຫຼະກົດໝາຍບ້ານເມືອງ ບໍ່ວ່າປະເທດໃດກໍຕາມ ເພິ່ນກໍບໍ່ໄດ້ຫ້າມເລື່ອງນີ້. ນັ້ນເປັນຜົນງານຂອງຄົນສັດທາໃນພະເຈົ້າ, ສັດທາໃນອົງພະເຢຊູຄຣິດ. ພວກເຮົາຈະມາເວົ້າເຖິງການໄປນະມັດສະການພະເຈົ້າດ້ວຍຄວາມສັດທາ. ພວກເຮົາທີ່ເປັນຄົນຂອງພະເຈົ້າຈະຕ້ອງໄປເຂົ້າເຝົ້ານະມັດສະການພະເຈົ້າໃນວັນອາທິດສະໝ່ຳສະເໝີ, ເພາະວ່າເປັນການຖວາຍເຄື່ອງບູຊາໃຫ້ກັບພະເຈົ້າເດ້ ການໄປນະມັດສະການພະເຈົ້ານັ້ນນະ. ໃນສະໄໝທີ່ປູ່ຍ່າຕາຍາຍຂອງເຮົາ, ພໍ່ແມ່ຂອງເຮົາ ເວລາເພິ່ນໄປນະມັດສະການ ຫຼືວ່າເພິ່ນໄປວັດໄປຟັງທຳນັ້ນນະ, ເພິ່ນເຮັດແນວໃດ? ລຸກແຕ່ເດິກແຕ່ເຊົ້າ, ໜຶ້ງເຂົ້າເປົາໄຟ, ຫຸງຫາອາຫານແຊບໆທີ່ສຸດ, ມີຝີມືດີໆ ທີ່ເຮັດດ້ວຍຝີມືຢ່າງຍອດຢ້ຽມແຫຼະ ເພື່ອຈະນຳຂອງໄປຖວາຍວັດ ຫຼື ໄປຖວາຍໃຫ້ຄູບາເນາະ. ການແຕ່ງໂຕ ເສື້ອຜ້າກໍຕ້ອງໃສ່ຊຸດທີ່ດີທີ່ສຸດທີ່ມີຢູ່ນັ້ນແຫຼະ ເພື່ອຈະໄປຟັງເທດຟັງທຳ. ເວລາຄູບາເພິ່ນເທດນີ້ ບາງເທື່ອເພິ່ນໄຫວ້ພະໄຫວ້ຫຍັງ ເຮົາກໍບໍ່ເຂົ້າໃຈດອກ ເພິ່ນເວົ້າພາສາບາລີ, ແຕ່ວ່າຄົນກໍຢຳເກງແທ້ໆ. ເວລາຟັງກໍຕ້ອງນັ່ງພັບພຽບ ຍົກມືໄຫວ້ນົບຢູ່ຕະຫຼອດ. ອັນນີ້ຄືລະບຽບຂອງການໄປຟັງເທດຟັງທຳ. ເວລາປວດແຂ້ງປວດຂາກໍຕ້ອງຍົກມືໄຫວ້ກ່ອນ, ກ່ອນຊິປ່ຽນທ່າປ່ຽນທີເນາະ. ບັດນີ້ເຮົາເດ, ຄົນທີ່ເປັນຄົນຂອງພະເຈົ້າເນີ້ຍ ທີ່ເຮົາມີຄວາມສັດທາພະເຈົ້າອົງສູງສຸດນີ້, ເມື່ອເວລາເຮົາໄປນະມັດສະການພະເຈົ້າ, ເຮົາຄວນຈະປະຕິບັດໂຕແນວໃດ? ເພາະວ່າເຮົາມີຄວາມຮັກ ມີຄວາມສັດທາ. ເວລາໂຕທີ່ຈະໄປນະມັດສະການພະເຈົ້ານັ້ນ, ພວກເຮົາຈະຕ້ອງມີການຕຽມໂຕຢ່າງດີ, ເພາະວ່າພະເຈົ້າຂອງເຮົາທີ່ຈະໄປນະມັດສະການນັ້ນ ບໍ່ແມ່ນມະນຸດ, ບໍ່ແມ່ນສິ່ງທີ່ມະນຸດສ້າງ, ແຕ່ແມ່ນພະເຈົ້າຜູ້ຊົງລິດອຳນາດຍິ່ງໃຫຍ່ສູງສຸດ. ພະເຈົ້າຊົງເປັນພະວິນຍານ. ເມື່ອເວລາເຮົາໄປນະມັດສະການພະອົງນັ້ນ ຈະຕ້ອງນະມັດສະການດ້ວຍຈິດວິນຍານ ແລະ ຄວາມຈິງ. ໃນໜັງສືໂຢຮັນບົດທີ 4 ຂໍ້ 24. ພວກອິດສະຣາເອນໃນສະໄໝຂອງໂມເຊເປັນຜູ້ນຳນັ້ນ, ພະເຈົ້າບອກໃຫ້ພວກອິດສະຣາເອນ ກ່ອນທີ່ຈະໄປເຂົ້າເຝົ້ານະມັດສະການພະເຈົ້າເທິງພູເຂົານັ້ນ ຈະຕ້ອງຕຽມຕົວ, ຕຽມຕົວຕັ້ງສາມມື້ພຸ້ນເດ້ພີ່ນ້ອງ. ໃນໜັງສືອົບພະຍົບບົດທີ 19 ຂໍ້ 10 ເຖິງ 11 ບອກວ່າ, ແລ້ວພະເຈົ້າຢາເວກໍໄດ້ບອກໂມເຊວ່າ, ຈົ່ງໄປບອກປະຊາຊົນອິດສະຣາເອນໃຫ້ຕຽມຕົວ, ໃຫ້ຊຳລະຕົວໃຫ້ສະອາດໃນມື້ນີ້ ແລະ ມື້ອື່ນ ເພື່ອຈະເຂົ້າໄປນະມັດສະການເຮົາ. ພວກເຂົາຈະຕ້ອງຊັກເສື້ອຜ້າກ່ອນ ແລະ ມື້ຮື ໃຫ້ພວກເຂົາຕຽມພ້ອມໃນມື້ນັ້ນ. ພະເຈົ້າພະຍະໂຮວາຈະລົງມາເທິງພູເຂົາຊີນາຍ, ບ່ອນທີ່ປະຊາຊົນອິດສະຣາເອນຈະຕ້ອງໄປພົບພະອົງ. ການໄປນະມັດສະການພະເຈົ້າຂອງພວກເຮົາເດ, ເວລານີ້ພວກເຮົາຈະຕ້ອງມີການຕຽມພ້ອມແນວໃດ? ບໍ່ແມ່ນວ່າຮອດມື້ວັນອາທິດມາແລ້ວ, ຮອດໂມງແລ້ວຊິໄປນະມັດສະການພະເຈົ້າ ກໍວ່າ ໂອ້ຍ ມັນຄືຮອດໂມງໄວແທ້, ຕື່ນກໍບໍ່ທັນ. ເວລາໂມງເຂົ້າໂບດແລ້ວ ຈຶ່ງມາງົວເງຍ, ຫາກໍຕື່ນນອນ ແລ້ວກໍລາກສັງຂານໂດຍທີ່ບໍ່ໄດ້ຕຽມໂຕມາກ່ອນ. ບາງເທື່ອເສື້ອຜ້າກໍຍັງພະລຸງພະລັງຢູ່. ເພາະສະນັ້ນ ການໄປນະມັດສະການພະເຈົ້ານັ້ນ ເຮົາຈະຕ້ອງໄປນະມັດສະການດ້ວຍຄວາມສັດທາ, ດ້ວຍຄວາມເອົາໃຈໃສ່. ພີ່ນ້ອງ, ບໍ່ແມ່ນວ່າເຮົາລາກສັງຂານມານະມັດສະການໂດຍທີ່ເຮົາຄິດວ່າຮອດເວລາແລ້ວ, ຖ້າບໍ່ໄປກໍ ໂອ້ ຈັກຊິເຮັດຈັ່ງໃດ. ອັນນີ້ຄືສະແດງວ່າເຮົາມາດ້ວຍຄວາມບໍ່ສັດທາ. ໃນພະທຳໂຣມບົດທີ 12 ຂໍ້ 11 12 ບອກວ່າ, ຈົ່ງເຮັດວຽກຢ່າງເຕັມກຳລັງ, ຢ່າໄດ້ກຽດຄ້ານ, ຈົ່ງຮັບໃຊ້ອົງພະຜູ້ເປັນເຈົ້າ, ຈົ່ງມີໃຈຮ້ອນຮົນດ້ວຍພະວິນຍານ. ເຮົາຈະຕ້ອງມີຈິດໃຈຮ້ອນຮົນ, ຢາກຈະໄປນະມັດສະການພະເຈົ້າ, ຢາກຈະໄປຟັງພະຄຳຂອງພະເຈົ້າ, ຢາກຈະໄປຮ້ອງເພງສັນລະເສີນພະເຈົ້າ, ຢາກໄປຖວາຍກຽດຕິຍົດໃຫ້ແກ່ພະເຈົ້າ, ໄປພົບປະພີ່ນ້ອງຮ່ວມກັນ. ເພາະສະນັ້ນ ຈົ່ງມີຈິດໃຈຊື່ນຊົມຍິນດີດ້ວຍຄວາມຫວັງ, ຈົ່ງອົດທົນດ້ວຍຄວາມຍາກລຳບາກ, ຈົ່ງອະທິຖານຢູ່ບໍ່ຂາດ. ການອະທິຖານ, ພວກເຮົາກໍຈະຕ້ອງອະທິຖານດ້ວຍຈິດວິນຍານ ແລະ ຄວາມຈິງ. ຕ້ອງອະທິຖານດ້ວຍຄວາມນຶກຄິດ, ດ້ວຍຄວາມເຂົ້າໃຈ, ບໍ່ແມ່ນວ່າເພິ່ນພາອະທິຖານກໍອະທິຖານໄປ, ບໍ່ຮູ້ວ່າເພິ່ນເວົ້າອີ່ຫຍັງ ກໍເພິ່ນວ່າອາເມນກໍອາເມນນຳເພິ່ນ, ບໍ່ແມ່ນແນວນັ້ນເດ້. ເຮົາຈະຕ້ອງເອົາໃຈໃສ່ຟັງທຸກຖ້ອຍທຸກຄຳທີ່ຜູ້ນຳອະທິຖານ, ເພິ່ນອະທິຖານເພື່ອຫຍັງ? ເພື່ອເຮົາຊິໄດ້ອາເມນຖືກຕ້ອງ, ເຮົາເຂົ້າໃຈໃນຄຳອະທິຖານ. ໃນໜັງສືພະທຳເອເຟໂຊ ບົດທີ 16 ຂໍ້ 17 ບອກວ່າ ຈົ່ງສວຍໂອກາດ ເພາະວ່າທຸກວັນນີ້ມັນເປັນຄາວຂອງຄວາມຊົ່ວຮ້າຍ. ເພາະວ່າເຮົາເຫັນວ່າມັນມີຄວາມບາບຫຼາຍຢ່າງເກີດຂຶ້ນໃນໂລກນີ້, ມີການຂ້າຟັນລັນແທງກັນ, ມີການຕົວະ ການຕົ້ມ ການຕຸນກັນ, ມີການສໍ້ ມີການໂກງ, ມີຄວາມເດືອດຮ້ອນທີ່ເກີດຂຶ້ນທຸກບ່ອນທຸກປະເທດໃນໂລກນີ້. ເພາະສະນັ້ນ ພວກເຮົາທີ່ເປັນຄົນຂອງພະເຈົ້າ ຈົ່ງສວຍເອົາໂອກາດນີ້ ເພື່ອເອົາໃຈໃສ່ໃນການຈົດຈ່ອຢູ່ກັບການປົນນິບັດຮັບໃຊ້ພະເຈົ້າເນາະ, ເພາະວ່າໃນໂລກນີ້ຫຼາຍຢ່າງທີ່ມັນເປັນການຊົ່ວຮ້າຍ. ສະນັ້ນ ຢ່າສູ່ໃຫ້ເປັນຄົນໂງ່ຈ້າ ວ່າຊັ້ນ, ແຕ່ຈົ່ງຊອກຮູ້ວ່າສິ່ງໃດທີ່ອົງພະຜູ້ເປັນເຈົ້າຂອງເຮົາຢາກໃຫ້ພວກເຮົາເຮັດ. ເຮົາຈະຕ້ອງເອົາໃຈພະເຈົ້າ, ເຮົາຈະຕ້ອງສັດທາໃນພະອົງ, ເຮົາຈະຕ້ອງເອົາໃຈໃສ່ໃນຄຳສັ່ງສອນຂອງພະອົງ. ສຸພາສິດບົດທີ 19 ຂໍ້ 23 ແລະ ຂໍ້ 24 ໄດ້ບອກວ່າ ການຢຳເກງພະເຈົ້າ, ພະເຢໂຮວາຈະນຳໄປສູ່ຊີວິດ, ຄືຊີວິດທີ່ຍືນຍາວນານ, ປາສະຈາກໂພຍໄພ ແລະ ປອດໄພຈາກການທຳລາຍທຸກຢ່າງ. ຄົນຂີ້ຄ້ານໃຊ້ມືຈັບອາຫານ, ແຕ່ບໍ່ມີແຮງທີ່ຈະຍັດໃສ່ເຂົ້າປາກ. ພະຄຳຂອງພະເຈົ້າແບບນັ້ນ, ເຮົາຢ່າຂີ້ຄ້ານໃນການທີ່ເຮົາຈະປົນນິບັດພະເຈົ້າ, ມາຮັບໃຊ້ພະເຈົ້າ. ຕ້ອງຕຽມຕົວໄປນະມັດສະການພະເຈົ້າດ້ວຍຄວາມຢຳເກງ, ດ້ວຍຄວາມພໍໃຈ, ດ້ວຍຄວາມຮັກ, ດ້ວຍຄວາມຊື່ນຊົມຍິນດີ. ແລະ ນອກຈາກການຕຽມຕົວແລ້ວ, ພວກເຮົາຈະຕ້ອງຕຽມເຄື່ອງມືໃນການມາຖວາຍນະມັດສະການພະເຈົ້າ. ເພາະວ່າເຄື່ອງມືນັ້ນມີຫຼາຍຢ່າງທີ່ເຮົາຈະຕ້ອງເອົາມານະມັດສະການພະເຈົ້າເນາະ. ເລື່ອງການແຕ່ງກາຍແລ້ວກໍຍັງບໍ່ພໍ, ເຮົາຈະຕ້ອງມີພະຄຳພີ, ມີປຶ້ມເພງມາ. ພວກເຮົາເອົາຕິດມືມາບໍ ຫຼືວ່າເຮົາເອົາມາໃຊ້ຢູ່ໃນໂບດ, ຢູ່ໃນຄຣິສຕະຈັກ? ຖ້າເຮົາໃຊ້ຂອງໃນໂບດຂອງຄຣິສຕະຈັກ, ເຮົາກໍຈຳເປັນຕ້ອງຮັກສາໄວ້ໃຫ້ດີ, ເພາະວ່າອັນນີ້ເປັນເຄື່ອງມືໃນການນະມັດສະການພະເຈົ້າ. ເຮົາບໍ່ຖິ້ມຊະຊາຍເມື່ອເວລາໃຊ້ແລ້ວ. ເຮົາລອງຄິດເບິ່ງວ່າ ຄຳສັ່ງສອນຂອງສາສະໜາອື່ນນະ, ຄຳພີຄຳສັ່ງສອນຢ່າງພະພຸດທະສາສະໜານີ້ ເຂົາເຈົ້າຂຽນໄວ້ໃນໃບລານໄດ໋ເມື່ອກ່ອນເນາະ. ໃບລານນີ້ຈະຕ້ອງຮັກສາໃຫ້ດີ, ຕ້ອງເອົາໄວ້ທີ່ສູງ. ເດັກນ້ອຍຫຼືຜູ້ຍິງໄປຈັບໄປຕ້ອງກໍຍັງບໍ່ໄດ້, ຖືວ່າເປັນຂອງສັກສິດ, ເປັນການບາບ. ເພາະສະນັ້ນ ພະຄຳຂອງພະເຈົ້າທີ່ພວກເຮົາໃຊ້ກັນຢູ່ທຸກມື້ນີ້ ໃນພະຄຳພີເນ່ຍ ເປັນຄຳສັກສິດ. ເຮົາຈະຕ້ອງລະມັດລະວັງໃນການໃຊ້ ແລະ ເມື່ອໃຊ້ແລ້ວ ເຮົາຈະຕ້ອງເກັບຮັກສາໄວ້ໃຫ້ດີ. ໃນໜັງສືພະທຳເຮັບເຣີບົດທີ 4 ຂໍ້ 12 ບອກວ່າ ເພາະວ່າພະທຳຂອງພະເຈົ້າປະກອບດ້ວຍລິດເດດຄົມກວ່າດາບສອງຄົມທຸກດວງພຸ້ນເດ້. ພະຄຳຂອງພະເຈົ້າເນ່ຍເປັນມີລິດມີເດດ ແທງຊອດເຖິງຈິດໃຈ ແລະ ຈິດວິນຍານ. ເມື່ອເວລາສອນ ເວລາແນະນຳເນ່ຍ ມັນເຂົ້າໄປສູ່ຈິດໃຈ ຈິດວິນຍານ ຕະຫຼອດທັງຂໍ້ໄຂໃນກະດູກເຊື່ອມຕິດຕໍ່ກັນ ຈຶ່ງສັງເກດຮູ້ວ່າອັນໃດດີ ອັນໃດຊອບ ອັນໃດເປັນຈຸດມຸ່ງໝາຍໃນໃຈໄດ້. ພຸ້ນແລ້ວ ພີ່ນ້ອງເອີຍ, ພະຄຳຂອງພະເຈົ້າເນ່ຍ ທີ່ສອນພວກເຮົາໃຫ້ເຮົາເປັນຄົນດີ ເປັນຄົນຊອບທຳ ມີລິດມີເດດ, ເຮົາຈະຕ້ອງຮັກສາໄວ້ໃຫ້ດີ. 1 ຕີໂມທຽວບົດທີ 3 ຂໍ້ 16 17 ພະຄຳພີທຸກຕອນໄດ້ຮັບການຊົງດົນໃຈຈາກພະເຈົ້າ, ມີປະໂຫຍດໃນການສອນ, ໃນການວ່າກ່າວຕັກເຕືອນ, ໃນການປັບປຸງແກ້ໄຂໃຫ້ຖືກຕ້ອງ ແລະ ໃນການອົບຮົມໃນທາງຊອບທຳ. ເພື່ອຫຍັງ? ເພື່ອຄົນຂອງພະເຈົ້າຈະບັນລຸຜົນສຳເລັດ, ເພື່ອຈະໄດ້ຕຽມພ້ອມການດີທຸກຢ່າງ. ນີ້ພະທຳຂອງພະເຈົ້ານີ້ມີລິດມີເດດ ແລ້ວກໍເປັນການຕັກເຕືອນສັ່ງສອນພວກເຮົາ. ເຮົາຈະຕ້ອງເອົາໃຈໃສ່, ເຮົາຈະຕ້ອງຮຽນ, ເຮົາຈະຕ້ອງສຶກສາ, ເຮົາຈະຕ້ອງໃຫ້ຮູ້ຈັກພະຄຳຂອງພະເຈົ້າ ແລະ ຮັກສາຄຳສັ່ງສອນນີ້ໄວ້ໃຫ້ດີ. ເຄື່ອງມືປະກອບໃນການຖວາຍການນະມັດສະການພະເຈົ້ານີ້ເປັນສິ່ງສັກສິດ. ເຮົາຈະຕ້ອງເກັບຮັກສາໃຫ້ດີ ແລະ ທະນຸຖະໜອມໄວ້. ເມື່ອເວລາເຮົານະມັດສະການພະເຈົ້າ, ເຮົາຈະນຳມາໃຊ້ເປັນເຄື່ອງມືໃນການນະມັດສະການພະເຈົ້າ. ເມື່ອເວລາເຮົາກຳລັງນະມັດສະການພະເຈົ້າເດ້ບາດນີ້, ເຮົາຈະຕ້ອງນະມັດສະການພະເຈົ້າດ້ວຍຈິດວິນຍານ ແລະ ຄວາມຈິງ. ນະມັດສະການພະເຈົ້າຈິດວິນຍານ ແລະ ຄວາມຈິງ, ນະມັດສະການແບບໃດ? ໃນໜັງສື 1 ໂກລິນໂທ ບົດທີ 14 ຂໍ້ 15 16 ບອກວ່າ, ຖ້າເປັນດັ່ງນັ້ນແລ້ວ, ເຮົາຄວນຄິດຢ່າງໃດ? ເຮົາຈະພາວະນາອະທິຖານດ້ວຍຈິດວິນຍານກໍຈິງ, ແຕ່ໃຫ້ເຮົາພາວະນາອະທິຖານດ້ວຍຄວາມຄິດເໝືອນກັນ. ເມື່ອເວລາມີຄົນນຳອະທິຖານ, ເຮົາຈະຕ້ອງຄິດໄປຕາມວ່າຄົນທີ່ນຳພາອະທິຖານນັ້ນເຂົາເວົ້າຫຍັງ. ເຮົາຈະຕ້ອງເຂົ້າໃຈໝົດທຸກຂໍ້ຄວາມ ເພື່ອເຮົາຈະໄດ້ອາເມນຖືກຕ້ອງ. ເມື່ອເວລາຮ້ອງເພງກໍຕ້ອງຮ້ອງເພງດ້ວຍຈິດວິນຍານ. ຮ້ອງເພງດ້ວຍຈິດວິນຍານນີ້ຄືໝາຍຄວາມວ່າເອົາຈິດໃຈໃສ່ໄປຄວາມເຂົ້າໃຈໃນເນື້ອຄວາມ, ໃນເນື້ອຮ້ອງຂອງເພງ ເພື່ອເປັນການສັນລະເສີນພະເຈົ້າ. ເມື່ອເວລາເຮົາຮ້ອງເພງ ບໍ່ແມ່ນເຮົາຊິຮ້ອງກັບປາກ ແລະ ໃຈເຮົາບໍ່ນຳ, ບໍ່ແມ່ນເດ້ພີ່ນ້ອງເອີຍ. ເຮົານະມັດສະການພະເຈົ້າຂອງເຮົາ, ເມື່ອເວລາເຮົາຮ້ອງເພງ ເຮົາກໍຕ້ອງເອົາໃຈຄິດຄຳນຶງໄປຕາມເນື້ອຮ້ອງທຳນອງນັ້ນ ເພື່ອຖວາຍກຽດຕິຍົດແກ່ພະເຈົ້າ. ນີ້ແຫຼະຄືການຖວາຍຮ້ອງດ້ວຍຈິດວິນຍານ ແລະ ຄວາມຈິງ. ຖ້າກ່າວໂມທະນາພະຄຸນດ້ວຍຈິດວິນຍານເທົ່ານັ້ນ, ຄົນຂ້າງນອກພວກເຂົາກໍຈະບໍ່ຮູ້ຄຳວ່າອາເມນໄດ້ຈັ່ງໃດ? ຄົນທີ່ນຳອະທິຖານກໍເຊັ່ນກັນ, ເຮົາຈະຕ້ອງສັນຫາຄຳອະທິຖານທີ່ມັນເໝາະສົມກ່ຽວກັບການຖວາຍກຽດຕິຍົດແກ່ພະເຈົ້າ ເພື່ອຄົນອື່ນທີ່ຟັງນັ້ນຈະໄດ້ອາເມນຕາມ. ເພາະວ່າຄຳທີ່ພວກເຈົ້າກ່າວນັ້ນ ພວກເຂົາຈະເຂົ້າໃຈໄດ້. ເມື່ອເວລາເຮົາເປັນຜູ້ນຳອະທິຖານ ຈະຕ້ອງນຳອະທິຖານດັງໆ ເພື່ອໃຫ້ຄົນອື່ນເຂົ້າໃຈ, ເພື່ອໃຫ້ຄົນອື່ນໄດ້ຍິນໄດ້ຟັງຊັດໆ ເພື່ອໃຫ້ເຂົ້າໃຈ. ໃນເວລາປະກອບພິທີສິລະລຶກເດ້ບາດນີ້, ລາງຄົນເມື່ອເວລາເຮັດສິລະລຶກນີ້ ກິນເຂົ້າຈີ່ ຫຼື ກິນຂະໜົມປັງ ຫຼັບຕາ ກໍຄິດວ່າບໍ່ໄດ້ມີປະໂຫຍດອີ່ຫຍັງພໍເທົ່າໃດ. ບາງຄົນກໍກິນເຂົ້າຈີ່ແລ້ວຫຼັບຕາ ກໍຍັງຄິດເຖິງບ້ານເຖິງເຮືອນ, ບໍ່ໄດ້ຄິດເຖິງຄຳອະທິຖານ, ບໍ່ໄດ້ລະລຶກເຖິງພະເຈົ້າ, ບໍ່ໄດ້ລະລຶກເຖິງພະເຢຊູ, ບໍ່ໄດ້ພາວະນາອະທິຖານເຖິງການທໍລະມານຂອງພະເຢຊູ ເຖິງໄມ້ກາງເຂນ. ພວກເຮົາຈຳເປັນຈະຕ້ອງເອົາໃຈໃສ່ເຮັດພິທີນັ້ນ ເພື່ອຈະເປັນການປະກອບພິທີທີ່ລະລຶກເຖິງອົງພະເຢຊູຄຣິດແທ້ໆ. ໃນໜັງສື 1 ໂກລິນໂທ ບົດທີ 11 ຂໍ້ 27 ເຖິງ 29 ໄດ້ບອກວ່າ, ເຫດສະນັ້ນ ຖ້າຜູ້ໃດມາກິນເຂົ້າຈີ່ ຫຼື ດື່ມຈາກຈອກຂອງອົງພະຜູ້ເປັນເຈົ້າຢ່າງບໍ່ສົມຄວນ, ຜູ້ນັ້ນກໍຜິດຕໍ່ພະກາຍຂອງພະອົງ. ບໍ່ສົມຄວນແນວໃດ? ບໍ່ສົມຄວນຍ້ອນວ່າເຮົາບໍ່ໄດ້ລະລຶກເຖິງພະເຢຊູ, ຍ້ອນບໍ່ໄດ້ເອົາໃຈໃສ່ຄິດເຖິງຄວາມທຸກຄວາມທໍລະມານຂອງພະເຢຊູ. ພວກເຮົາກິນແລ້ວເຮົາກໍຍັງໄປຄິດເຖິງນັ້ນຄິດເຖິງນີ້, ຄິດເຖິງບ້ານ ຄິດເຖິງເຮືອນ, ຄິດເຖິງວ່າເລີກໂບດນີ້ກູຊິໄປໃສ, ຢູ່ຫັ້ນຢູ່ນີ້. ນີ້ເຮົາຄິດທາງອື່ນ, ນັ້ນເປັນການປັບໂທດ, ເປັນການບໍ່ຖືກຕ້ອງ. ເຮົາຈະຕ້ອງກິນເພື່ອລະລຶກເຖິງອົງພະເຢຊູຄຣິດ. ສຳຫຼວດຈິດໃຈໂຕເອງໃຫ້ດີ, ເພາະວ່າເມື່ອເຮົາກິນ ແລະ ດື່ມສິ່ງທີ່ບໍ່ຖືກຕ້ອງບໍ່ສົມຄວນ ກໍຜິດຕໍ່ພະກາຍຂອງພະອົງ ແລະ ຕໍ່ພະໂລຫິດຂອງພະອົງ ວ່າຊັ້ນ. ດັ່ງນັ້ນທຸກຄົນຈົ່ງພິຈາລະນາເບິ່ງຈິດໃຈຂອງຕົນເອງກ່ອນ ແລ້ວຈຶ່ງກິນ ແລະ ດື່ມຈາກຈອກນີ້. ຈະຕ້ອງພິຈາລະນາ, ຈະຕ້ອງອະທິຖານ, ຈະຕ້ອງລະລຶກເຖິງພະເຢຊູກ່ອນ ແລ້ວຈຶ່ງກິນເຂົ້າຈີ່ ແລະ ກໍດື່ມຈາກຈອກຂອງອົງພະຜູ້ເປັນເຈົ້າ. ຖ້າກິນ ແລະ ດື່ມໂດຍບໍ່ສັງເກດເຖິງພະກາຍຂອງພະອົງ ກໍກິນ ແລະ ດື່ມເປັນການປັບໂທດ, ເປັນການພິພາກສາລົງໂທດ ວ່າຊັ້ນ ພະຄຳພີບອກ. ເພາະສະນັ້ນ ເຮົາຈະຕ້ອງລະມັດລະວັງໃນການໃຊ້ສະມາທິ, ໃນການຈົດຈ່ອກັບການລະລຶກເຖິງອົງພະເຢຊູຄຣິດ ຕອນທີ່ພະອົງຖືກຕຶງເທິງໄມ້ກາງເຂນ ທີ່ພູເຂົາໂກລະໂກທາພຸ້ນ, ເພື່ອເຮົາຈະເປັນການປະກາດການວາຍພະຊົນຂອງອົງພະຜູ້ເປັນເຈົ້າເນາະ. ບັດນີ້ຫຼັງຈາກເຮົາເຮັດສິລະລຶກແລ້ວ ເຮົາກໍມີການຖວາຍຊັບ. ຖວາຍຊັບເດ້ ເຮົາຄວນຈະຖວາຍແບບໃດ? 2 ໂກລິນໂທ ບົດທີ 9 ຂໍ້ 7 ທຸກຄົນຈົ່ງໃຫ້ຕາມທີ່ຕົນຄິດໝາຍໃຈໄວ້, ບໍ່ແມ່ນໃຫ້ໂດຍຄິດເສຍດາຍ ຫຼື ຂືນໃຈໃຫ້, ເຫດວ່າພະເຈົ້າຊົງຮັກຄົນນັ້ນທີ່ໃຫ້ດ້ວຍໃຈຊື່ນຊົມຍິນດີ. ສະແດງວ່າການຖວາຍຊັບຂອງເຮົານັ້ນຈະຕ້ອງມີການຄິດໝາຍໃຈເອົາໄວ້ວ່າເຮົາຈະຖວາຍອາທິດລະເທົ່າໃດ, ເຮົາຈະຖວາຍເດືອນໜຶ່ງເທົ່າໃດ, ໄລ່ເປັນອາທິດ, ແລ້ວປີໜຶ່ງເດ ເຮົາຈະຕ້ອງຖວາຍເທົ່າໃດ ເຮົາຕ້ອງຄິດເອົາໄວ້ກ່ອນ ເພື່ອເວລາເຮົາຄິດໄວ້ລຽບຮ້ອຍແລ້ວ ມັນເປັນສ່ວນໜຶ່ງທີ່ເຮົາຈະຕ້ອງຈ່າຍ ເຮົາຈະຕ້ອງຖວາຍ. ເມື່ອເວລາເຮົາຖວາຍໄປແລ້ວ ເຮົາຈະບໍ່ເສຍດາຍ. ແຕ່ຖ້າສົມມຸດວ່າເຮົາບໍ່ໄດ້ຄິດໝາຍໃຈເອົາໄວ້ ມື້ນີ້ມີເງິນເທົ່າໃດກໍຖວາຍເທົ່ານັ້ນ. ບາງຄັ້ງບາງຄາວເຮົາມີເງິນໃບດອນເນາະ ເຮົາເວົ້າເຖິງເງິນໂດລາເນາະ ໃບດອນ ໃບ 5 ດອນ ໃບ 10 ດອນ ເຮົາຈະຖວາຍ 5 ດອນ ຫຼື 10 ດອນ ແຕ່ວ່າມັນມີໃບຮ້ອຍຢູ່ນຳ ບັດເວລາຈົກໄປຖວາຍໄປ ພັດໄປຖືກໃບຮ້ອຍຊະ ໂອ້ຍ ໃບຮ້ອຍນັ້ນວ່າຈະເອົາໄປຊື້ອາຫານກິນຫຼັງຈາກເລີກໂບດ ຊື້ເຂົ້າຂອງໄປເຮັດຢູ່ເຮັດກິນ ໂອ້ຍ ພັດຫຼົງເອົາໄປຖວາຍຊ້ຳເນາະ ເປັນການຖວາຍດ້ວຍຄວາມເສຍດາຍ. ເມື່ອເຮົາຖວາຍແບບນັ້ນ ກໍສະແດງວ່າພະເຈົ້າບໍ່ຊົງພໍພະໄທແນ່ນອນ. ເຮົາຈະຕ້ອງຖວາຍດ້ວຍຈິດໃຈຊື່ນຊົມຍິນດີ ບໍ່ແມ່ນຝືນໃຈໃຫ້ ຖວາຍດ້ວຍຄວາມຮັກຈາກຈິດໃຈເຖິງພະເຈົ້າອີ່ຫຼີ ພະເຈົ້າຈະຕອບແທນເຮົາແນ່ນອນ. ເມື່ອເວລາເຮົາຟັງພະຄຳເດ້ ບາດນີ້ເລື່ອງຫຼັງຈາກເຮົາຖວາຍແລ້ວ ເຮົາກໍຕ້ອງມາຟັງຄຳເທດສະໜາສັ່ງສອນ. ຟັງພະຄຳນີ້ບໍ່ແມ່ນເຮົາຟັງນັກເທດເວົ້າຊື່ໆເດ້ ເຮົາຕ້ອງຟັງວ່ານີ້ເປັນຄຳເວົ້າ ຄຳສັ່ງສອນທີ່ພະເຈົ້າກຳລັງເວົ້າກັບເຮົາ ກຳລັງສັ່ງສອນກັບເຮົາ ກຳລັງອົບຮົມເຮົາຢູ່ ກຳລັງບອກເຮົາຢູ່ວ່າອັນໃດຖືກ ອັນໃດຜິດ ອັນໃດຄວນເຮັດ ອັນໃດບໍ່ຄວນເຮັດ. ພະເຈົ້າກຳລັງອົບຮົມເຮົາຢູ່. ນີ້ຄືການຟັງທີ່ຕ້ອງເອົາໃຈໃສ່ຈົດຈ່ອໃນການຟັງພະໂອວາດຂອງພະອົງ. ອັນນີ້ຈຶ່ງເປັນສິ່ງທີ່ເຮັດໃຫ້ເຮົາມີຄວາມຊື່ນຊົມຍິນດີໃນການນະມັດສະການພະເຈົ້າ, ໃນການເອົາໃຈໃສ່ ໃນການທີ່ມີຄວາມເຊື່ອໝັ້ນ ໃນການທີ່ເຮົາສະແດງອອກເຖິງຄວາມເຊື່ອ ຄວາມສັດທາຂອງເຮົາທີ່ມີຕໍ່ພະເຈົ້າ. ເພາະສະນັ້ນ ຫວັງວ່າບົດຮຽນນີ້ຈະເປັນປະໂຫຍດສຳລັບພີ່ນ້ອງ ແລະ ສຳລັບຂ້າພະເຈົ້າດ້ວຍ. ຂໍພະເຈົ້າຊົງອວຍພອນ. ຂອບໃຈຫຼາຍໆ.